ໂອເຄ ພໍ່ແມ່ພີ່ນ້ອງ ນີ້ໄມ້ທີ່ຈະເຮັດເສົາໄມ້ຄັນໂຍກ ໜ້າຈະປະມານນີ້ແຫຼະ ພໍ່ແມ່ພີ່ນ້ອງ ໃກ້ຫຼາຍກໍບໍ່ໄດ້ ໃກ້ຫຼາຍ ຄັນໃກ້ຫຼາຍກໍໂຕນີ້ກໍປະມານນີ້ເນາະ. ຜົວເຈົ້ານະມີແຕ່ຍາກເບິດຫັ້ນແຫຼະ ບໍ່ມີຫຍັງບໍ່ຍາກດອກ. ກໍຄື ເວົ້າງ່າຍໆ ກໍຄືບໍ່ຢາກເຮັດນັ້ນແຫຼະ. ມີຫຍັງກໍຍາກແລ້ວ. ສາໂລກຕິດເຊື້ອລະບົບການເດີນຫາຍໃຈຫັ້ນເດ ທາງເດີນປັດສາວະ ລະບົບທາງເດີນອາຫານ ຜິວໜັງ ປອດບວມ ຂໍ້ອັກເສບ ເປັນຕົ້ນ. ຈະຢູ່ ໜຶ່ງ ສອງ ສາມ ສີ່ ຫ້າ 500,000 ເງິນເຫຼືອຢູ່ 550,000. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ໃນຊ່ວງເຊົ້າຂອງມື້ນີ້ ບ່າວນົງກໍໄດ້ຮັບພາລະກິດຈາກພໍ່ເພິ່ນ ກໍໃຫ້ຊື້ອຸປະກອນບາດານນັ້ນແຫຼະພໍ່ແມ່ພີ່ນ້ອງ. ພໍດີອ້າຍເກິ່ງວ່າບາດານເພິ່ນນະ ທໍ່ມັນສັ້ນ ທໍ່ມັນສັ້ນ ເພິ່ນຕໍ່ປະມານ 4 ເສັ້ນ ເສັ້ນໜຶ່ງ 4 ແມັດເພິ່ນວ່ານະ ເຊິ່ງເພິ່ນວ່າມັນສັ້ນ ເຮັດໃຫ້ນ້ຳບາດານນັ້ນອອກໜ້ອຍ. ບ່າວນົງກໍເລີຍ ພໍ່ເພິ່ນຝາກເງິນມາເນາະ ລຸງເພິ່ນຝາກເງິນມາ ບ່າວນົງກໍໄປຊື້ທໍ່ມາພໍ່ແມ່ພີ່ນ້ອງ. ຊື້ທໍ່ມາ ຊື້ຂໍ້ຕໍ່ ຊື້ກາວ ແລ້ວກໍຊື້ເຊືອກ ເຊືອກນະ ພໍ່ແມ່ພີ່ນ້ອງ ຊື້ເຊືອກນຳ ເຊືອກໂຕນີ້ແຫຼະ ເພາະວ່າໂຕນີ້ຄືຊິເຊືອກດີພໍ່ແມ່ພີ່ນ້ອງ ແໜ້ນຢູ່ ເພາະວ່າບາງເທື່ອອາດຈະເຮັດເປັນຄັນໂຍກພໍ່ແມ່ພີ່ນ້ອງ. ແຕ່ຕອນນີ້ກະເບິ່ງກ່ອນ ໃສ່ທໍ່ກ່ອນ ຕໍ່ທໍ່ໃຫ້ມັນຍາວ ແລ້ວຄ່ອຍວ່າກັນວ່າມັນຊິຈະນ້ຳອອກດີບໍ່ນະ ພໍ່ແມ່ພີ່ນ້ອງນະ. ນີ້ແຫຼະ ກາວກັບຂໍ້ຕໍ່ ຂໍ້ສາມທາງ ແລ້ວກະອັນນີ້ ໂຕນີ້ ໂຕຈະໃສ່ໄມ້ຄັນໂຍກນັ້ນແຫຼະພໍ່ແມ່ພີ່ນ້ອງ. ໄມ້ນະກໍຕ້ອງເຈາະເປັນຮູກ່ອນເນາະ. ອັນນີ້ຊື້ຝາກເພິ່ນແຕ່ມື້ວານນີ້ແຫຼະພໍ່ແມ່ພີ່ນ້ອງ ໃຫ້ເພິ່ນປູກ ແລ້ວກໍຢາພໍ່ແມ່ພີ່ນ້ອງ ຢາດີໄອຂອງເດັກນ້ອຍ ດີຫວັດນັ້ນແຫຼະ ດີຫວັດ ຢ່າງລະບ່ວງເພິ່ນວ່າ ດີຫວັດ ແລ້ວກະແກ້ສະເຫຼດ ຂີ້ກະເທີຍ ຂີ້ສະເຫຼດເດັກນ້ອຍ ແລ້ວກະທໍ່ PVC ພໍ່ແມ່ພີ່ນ້ອງ ແບກມາ ຂັບລົດເຂົາດຽວພ້ອມ ຄົນບໍ່ເຄີຍຂັບ ຄ່ອຍມາຕະລູດມາ ຮອດເຮືອນເສີຍ. ເອົ້າ ພໍ່ແມ່ພີ່ນ້ອງ ມັນໄດ້ຊິໄປຫານ້ອງລອຍເພິ່ນ ຄືຊິຢູ່ເຮືອນຢູ່ດອກ. ອ້າຍເກິ່ງກະຄືຊິບໍ່ຢູ່ຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ບໍ່ຕ້ອງຖາມຫາເນາະ. ໄປ ພີ່ນ້ອງ ມາລຸມພຸມນັ່ງ ມາລັງພັງນຸ່ງ ກະບໍ່ເປັນຫຍັງ ພີ່ນ້ອງ ເອົາສິ່ງນີ້ມາໃຫ້ເພິ່ນ ຢູ່ບໍ່ຢູ່ກໍແລ້ວແຕ່ເພິ່ນເນາະ. ໄປ ໄປຫາເພິ່ນດີກວ່າ ພີ່ນ້ອງ. ເຮົາເປັນສະພານບຸນກໍຕ້ອງຈິດໃຈເຢັນ. ໂຕ ຢູ່ເຮືອນຢູ່ ພີ່ນ້ອງ ລືມເບິ່ງວ່າທໍ່ນີ້ມັນຂະໜາດໃດ ຊື້ມາພັດບໍ່ຖືກ. ໂອ້ ມີຄົນຢູ່ເຮືອນບໍ່ນໍນີ້? ຮະ ບໍ່ມີ. ອັນແລ້ວບໍ່ມີຄົນຢູ່ເຮືອນ ແມ່ນຜູ້ໃດຊັ້ນອັນນີ້? ໂຕ ພີ່ນ້ອງ ເອົາ ໃຫ້ພີ່ນ້ອງໄປຫາອ້າຍເກິ່ງກັນ. ເພິ່ນປິດປະຕູຄັກແນ່. ເພິ່ນຢ້ານລູກສາວຫຼ້າເພິ່ນຕົກ. ເອົາແລ້ວ ເອົາອັນນີ້ມາຝາກນີ້. ມີຮອດໄມ້ ມີຮອດເຫຼັກເພິ່ນໄດ້ບາດນີ້ ມີຮອດເຊືອກເພິ່ນ. ເອົາ ໄປພີ່ນ້ອງ ມາເບິ່ງທາງລຸ່ມກ່ອນ. ນີ້ເນາະ ໝ່ອງທີ່ວ່າເພິ່ນຊິໃຫ້ອ້າຍເກິ່ງວ່າ ນ້ຳນີ້ມັນເປັນຍ້ອນທໍ່ມັນສັ້ນ ເພິ່ນວ່າ ທໍ່ມັນສັ້ນ ພໍ່ແມ່ພີ່ນ້ອງ ເພິ່ນວ່າສັ້ນເດ້. ທໍ່ມັນສັ້ນ ບ່າວນົງກໍໄດ້ຊື້ທໍ່ມາ. ທໍ່ລະດັບສ່ຳກັນຢູ່ ທໍ່ລະດັບ 18 ຫຸນ. ເພິ່ນຈອດຈັ່ງຊີ້ເລີຍ ພໍ່ແມ່ພີ່ນ້ອງ ເພິ່ນບໍ່ມີຂໍ້ຕໍ່ເດ້. ທີ່ຈິງໂຕນີ້ຫັ້ນສຸບໃສ່ນີ້ເລີຍ ພໍ່ແມ່ພີ່ນ້ອງເນາະ. ອັນນີ້ເພິ່ນຊິເຮັດສອງຕໍ່ ຈັກແມ່ນພີ່ສັງດອກ ຊ່າງນີ້ເດ້ ເພິ່ນວ່າຕໍ່ອີກຂໍ້ໜຶ່ງ ຕໍ່ອີກຂໍ້ໜຶ່ງມັນຊິຍາວຮອດອັນນັ້ນເລີຍ ຮອດລຸ່ມເລີຍ ພໍ່ແມ່ພີ່ນ້ອງ. ກໍບໍ່ແມ່ນວ່າຮອດດິນດອກ ມັນອາດຈະອັນນັ້ນ ນ້ຳມັນຈະອອກແຮງຫຼາຍກວ່າ ກໍຊິເອົາຂຶ້ນໝ່ອງນີ້ແຫຼະ ພໍ່ແມ່ພີ່ນ້ອງ. ນີ້ເດ້ ຄືຊິແມ່ນບ່ອນເພິ່ນເອົາຂຶ້ນເດ້ນີ້ ກໍຊິເຈາະຂຶ້ນໝ່ອງນີ້. ແລ້ວກໍໃຫ້ມັນໄປທາງພຸ້ນ ມັນເອນໄປທາງຫຼັງ ມັນຈັ່ງບໍ່ຫັກ ພໍ່ແມ່ພີ່ນ້ອງ. ຖ້າຊັ້ນມັນຊິຫັກ. ແບບເຮັດເປັນຄັນໂຍກນີ້ແຫຼະ ພໍ່ແມ່ພີ່ນ້ອງ ຈັກຊິເຮັດຈັ່ງໃດ. ແບບຄັນໂຍກນີ້ ບ່າວນົງ ແບບວ່າມັນ ໂຕນີ້ມັນບໍ່ມີດິນ ຄັນວ່າມີ ເປັນດິນນະ ເຮົາຊິໄດ້ຂຸດເສົາໝ່ອງນີ້ ແລ້ວກໍຝັງໃຫ້ເລິກໆ ໄວ້ພີ່ນ້ອງ ມັນພໍຊິຢູ່. ແຕ່ໂຕນີ້ນະ ຄິດວ່າ ເພາະວ່າພື້ນນີ້ກໍໜາເຕີບ ພື້ນມັນກໍໜາພໍສົມຄວນ. ຄັນຊິເຈາະກໍ ຫ້ວຍ ຕ້ອງເຈາະກວ້າງໆ ເພື່ອຊິໃຫ້ຝັງເສົາໄດ້ເນາະ ພໍ່ແມ່ພີ່ນ້ອງ. ປາດໂທ້ ນີ້ແຫຼະ ອ້າຍເກິ່ງກໍບໍ່ຢູ່ ພໍ່ແມ່ພີ່ນ້ອງ. ໂອ້ຍ ຈັກໄປຫຍັງດອກ. ໂອເຄ ພໍ່ແມ່ພີ່ນ້ອງ ນີ້ໄມ້ທີ່ຈະເຮັດເສົາໄມ້ຄັນໂຍກ ໜ້າຈະປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ໃກ້ຫຼາຍກໍບໍ່ໄດ້ ໃກ້ຫຼາຍ ຄັນໃກ້ຫຼາຍກໍໂຕນີ້ຂຶ້ນປະມານນີ້ເນາະ ຂຶ້ນສູງປະມານນີ້ ປະມານນີ້ແຫຼະ ພີ່ນ້ອງເນາະ ປະມານນີ້. ຍາມເຮົາໂຍກໂຕນີ້ມັນກໍຊິຂຶ້ນຮອດພີ້ ພີ້ ປະມານພີ້. ແລ້ວກໍມັນຕ້ອງຢືນໂຍກພີ້ ຢືນໂຍກປະມານນີ້ເນາະ ຢືນໂຍກ. ເຊິ່ງໂຕນີ້ແຫຼະ ພີ່ນ້ອງ ນີ້ ໂຕນີ້ມັນມີບັນຫາ ມັນຕ້ອງໄດ້ເຈາະ ເພາະວ່າມັນເປັນປູນ ພີ່ນ້ອງ ມັນເປັນປູນກໍໜາເຕີບເດ້ ເຈາະໃໝ່ ເນາະ ເຈາະໃໝ່ບໍ່? ໂຕນີ້ບໍ່? ກໍເຈາະອັນນີ້ ເຈາະໃຫ້ມັນຝັງໂຕນີ້ໄດ້ເດ້ ເລິກປະມານນີ້ ພໍດີເລີຍ ເລິກ ບໍ່ຄ່ອຍເວົ້າ ອັນນັ້ນພໍແຮງອີກເນາະ ເຈາະອັນນີ້ ມັນກໍບໍ່ໄດ້ຍາກດອກ ມີແຕ່ທຸບມັນ ມັນບໍ່ຍາກດອກ ເຈາະອັນນີ້ ຜົວເຈົ້ານະມີແຕ່ຍາກເບິດຫັ້ນແຫຼະ. ບໍ່ມີຫຍັງບໍ່ຍາກດອກ. ບາງທີເອົານ້ຳມັນບໍ່ຢາກເຮັດ. ກໍຄື ເວົ້າງ່າຍໆ ກໍຄືບໍ່ຢາກເຮັດນັ້ນແຫຼະ. ແມ່ນ ມີຫຍັງກໍຍາກແລ້ວ ຊື້ນ້ຳ. ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເຮັດໃຫ້ເຈົ້ານະ ແຕ່ວ່າຄັນໃຫ້ອ້າຍເກິ່ງເຮັດ ແລ້ວກໍປະຕິເສດ ກໍບໍ່ໄດ້ວ່າປະຕິເສດດອກ ມີແຕ່ວ່າແນວນັ້ນແນວນີ້. ບ່າວນົງເວົ້າຊື່ໆຊະ ມີແຕ່ວ່າແນວນັ້ນແນວນີ້. ອັນນີ້ເພິ່ນວ່ານ້ຳບໍ່ອອກຍ້ອນທໍ່ມັນສັ້ນ. ບ່າວນົງກໍຊື້ທໍ່ມາຕໍ່ໃຫ້ເພິ່ນ ຈັ່ງໃດກໍວ່າທໍ່ມັນຍາວໂພດເດ້ບັດນີ້ ຍາວເດ້ບັດນີ້ 4 ເຊັນ ເປັນ 5 ເຊັນບັດນີ້ 5 ເຊັນກໍຍາວເຕີບ. ກໍຊິຕັດຕົວນີ້ປຶບ ຕໍ່ຕົວນັ້ນໃສ່ ແລ້ວກໍທໍ່ອັນທາງລົງເລີຍບາດນີ້. ຄັນມັນຕົກລົງປຸຮອດດິນກໍຫ້ວຍ ເອົາຂຶ້ນບໍ່ໄດ້ເດີບາດນີ້. ຢ້ານແຕ່ຕົວນີ້ແຫຼະ. ບໍ່ເຮັດ ເພາະວ່າຂ້ອຍຄືໂຕ ຄືນ້ຳຂ້ອຍແຫ້ງ ນ້ຳບໍ່ອອກ. ໂອ້ຍ ຂ້ອຍບໍ່ຢາກເຮັດວຽກ. ວ່າມັນແບບນີ້ ໂອ້ຍ ມື້ນີ້ກໍມາບໍ່ທັນເພິ່ນ ເພິ່ນໄປວຽກ ເພິ່ນກໍຊິໄດ້ໄປຮັບຈ້າງນັ້ນແຫຼະ ເພິ່ນໄປຮັບຈ້າງນັ້ນແຫຼະ ເພິ່ນຄືຊິບໍ່ໄດ້ເຮັດຟຣີດອກ. ຢ່າຫຼົບນີ້ ຢ່າຫຼົບນີ້. ຮະ? ຢູ່ຫຼົບບໍ່? ຕົວນີ້ກໍຊິມີແຕ່ເອົາຄ້ອນຕີແຫຼະທຸບ. ມັນຊິໝຸ່ນບໍ່? ມັນຊິແຕກຢູ່ດອກ. ຢ້ານມັນບໍ່ແຕກ. ມັນໜາແຮງບໍ່? ປາດໂທ້ ໂອ້ຍ ເກືອບ 10 ເຊັນ. ດຽວໄວ້ກ່ອນ. ໄດ້ແລ້ວເສັ້ນໜຶ່ງ ຍັງເຫຼືອແຕ່ໄມ້ໂຍກ ມີໄມ້ສ່ຳນີ້ພໍດີເລີຍ. ໂອ້ ບໍ່ມີຕົວເຫຼືອເລີຍ. ທີ່ມັນເດັດໃສ່ ບາຍບາຍ ບາຍບາຍ. ມາພີ້ ໂຕເອົາກໍໄດ້ ໂຕເກົ່າເຮົາ ໂຕສະໄລເຊື່ອເຕະ ເຕະ ເຕະ ນີ້ ສະໄລເຊື່ອ ຖືວ່າ ເມື່ອໄລຕິ ບໍ່ມີເດ້ ບໍ່ມີຫຍັງໄຄ ຍັງບໍ່ມີຂີ້ດັງ. ໂອເຄ ພໍ່ແມ່ພີ່ນ້ອງ ປ້ອນລາວໂລດ ບຸນມີ ເອີ ບຸນມີນະ ບຸນເພັງໃຫຍ່ແລ້ວຍັງບໍ່ຢາກກິນຢາ ເປັນຜູ້ສາວແລ້ວຕ້ອງງາມເດີ ບຸນເພັງເດີ ຜູ້ບ່າວຈັ່ງຫຼາຍ ໃຫ້ມັນ ບໍ່ຫຼາຍກໍຢ່າ ນັ້ນແຫຼະ ອາກາດຂອງຢູ່ໂດດກັນແລ້ວ ບໍ່ມີບ່ວງເນາະ ບໍ່ ບໍ່ເອົາ ຢ້ານວ່າມີບ່ວງ. ໂອ້ຍ ຢ່າໄປອົມເຫຼັກຫຼິ້ນ ບໍ່ແມ່ນແນວອົມ. ຈັ່ງໃດກໍ ມັນກໍເຂົ້າຄໍເດ້ ເກັບໄວ້ນີ້ ໄຂ້ເດ້ ຫາອົມທົ່ວທີບ ເຫຼັກມັນເປັນ ນັ້ນແຫຼະ ຖິ້ມແຮງໆ ແລ້ວກໍແຕກ. ເພິ່ນກຳລັງຊິປ້ອນລູກກິນຢາ ປ້ອນຢາລູກ. ຈັ່ງນັ້ນຄັບບໍ່? ມັນເປັນຫວັດນະ ຢາດີຫວັດບໍ່? ເອີ ດີຫວັດ ຢາດີໄອ ດີໄອກໍແມ່ນ ດີຫວັດນຳ. ທີວີມັກ ຄືໄດ້ຍິນສຽງອ້າຍເກິ່ງ. ສັບພະຄຸນ ຮັກສາໂລກຕິດເຊື້ອ ລະບົບການເດີນຫາຍໃຈຫັ້ນເດ ທາງເດີນປັດສາວະ ລະບົບທາງເດີນອາຫານ ຜິວໜັງ ປອດບວມ ຂໍ້ອັກເສບ ເປັນຕົ້ນ. ອັນນີ້ ເອີ ຢ່າຖິ້ມແຮງເດີ ນີ້ ເຮັດຈັ່ງຊີ້ ຢ່າໂຍນຖິ້ມໄດ໋. ສ່ຳນັ້ນບໍ່? ສ່ຳນັ້ນ. ສ່ຳນີ້ແຫຼະ. ເຜື່ອຂ້ອຍເຕັມເລີຍ. ພໍແລ້ວສ່ຳນັ້ນ. ນີ້ໆໆໆ ຢ່າຖິ້ມບຸນມີ. ໄປຢູ່ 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 ໄປ. ມັນຫວານບໍ່ຢານີ້? ໂອເຄ ພໍ່ແມ່ພີ່ນ້ອງ ບ່າວນ້ອງກໍບໍ່ມີຫຍັງຫຼາຍມື້ນີ້ ມາຊື້ອຸປະກອນໄວ້ໃຫ້ເພິ່ນ ແລ້ວບັດນີ້ກະມື້ແລງ ມື້ແລງເດີຊິມາ ບອກອ້າຍເກິ່ງ ກໍບໍ່ໄດ້ຄ່ຳເດ້ 4 ໂມງປະມານນີ້. ໂອ້ຍ ເຈົ້າເຫັນ ເຈົ້າເຫັນທາງນັ້ນ ຢູ່ເຮືອນເພິ່ນຄອຍ ເຈົ້າໄປບອກ. ເອີ ຄັນເຫັນລາວທາງພຸ້ນ ບອກລາວມາພີ້. ມັນບອກວ່າໄປຢູ່ລົບພຸ້ນ ໄປນຳອ້າຍກ່ອນ ໄມ້ໃຊ້ນ້ຳ ວ່າລັບກິນເຂົ້າຕອນນັ້ນນະ ສອບໜຶ່ງ. ໂອ້ ຕອນນັ້ນຈະລັບກິນເຂົ້ານຳສີນາດ. ແມ່ນ ບໍ່ມີເຂົ້າກິນ. ໂອ້ ກໍເລີຍໄປນັບໄມ້ໃຫ້. ແມ່ນ ໄປນັບຄື ຄອບຊ້ຳ ບໍ່ມີເງິນຊື້ນ້ຳມັນ. ເອີ ບໍ່ມີເງິນຊື້ນ້ຳມັນອີກແລ້ວ. ຕາເຕີ ກໍວ່າ ໂອ້ ໃຫ້ມັນແລ້ວ. ເພິ່ນຄືໃຫ້ຫຼາຍຢູ່ ຄືເບິດໄວແທ້. ຍັງບໍ່? ເອີ ອະໄລ ໃຜໃຫ້ເດນີ້? ຢ່າ. ອ່ະ ໄປນັ່ງ ເອົານີ້ໃຫ້ເພິ່ນກັນ. ເອົາລະ ຍືດຍາວ ດຽວບ່າວນົງກໍຊິໄດ້ໄປຕໍ່. ນີ້ ເງິນຍັງເຫຼືອຢູ່ ໜຶ່ງ ສອງ ສາມ ສີ່ ຫ້າ 500,000 ເງິນເຫຼືອຢູ່ 550,000.